ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຈຳນວນ 28 ທ່ານ ສຳເລັດການໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງທີ່ເທດສະບານແຂວງ ໂດຍມີພະນັກງານຈາກພະແນກການນະຄອນໄກສອນ ພົມວິຫານ ເຂົ້າຮ່ວມ. ພາຍຫຼັງທີ່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ທັງສອງຄະນະໄດ້ເຄື່ອນໄຫວໂຄສະນາຫາສຽງ ເພື່ອສະເໜີຕົວຕໍ່ຜູ້ມີສິດເລືອກຕັ້ງສຳເລັດລົງໃນ 14 ເມືອງ ໜຶ່ງນະຄອນ ຈຸດລະສອງບ່ອນພົບປະ. ລ່າສຸດໃນຕອນເຊົ້າວັນທີ 20 ກຸມພາ 2026 ທັງສອງຄະນະດັ່ງກ່າວໄດ້ຮ່ວມໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງທີ່ຫໍວັດທະນະທຳນະຄອນໄກສອນ ພົມວິຫານ ເປັນຈຸດເທດສະບານແຂວງ ໂດຍມີພະນັກງານຈາກພະແນກການນະຄອນໄກສອນ ພົມວິຫານ ແລະ ນາຍບ້ານໃນເທດສະບານເຂົ້າຮ່ວມພົບປະ. ຄະນະກອງເລຂາໄດ້ມີການຜ່ານປະຫວັດ ແລະ ການເຄື່ອນໄຫວຂອງຜູ້ອອກສະໝັກຮັບເລືອກຕັ້ງທັງ 28 ທ່ານ ແລະ ຜູ້ອອກສະໝັກຮັບເລືອກຕັ້ງປະຈຳນະຄອນໄກສອນ ພົມວິຫານ ເຈັດທ່ານ, ຜູ້ອອກສະໝັກເປັນສະມາຊິກສະພາແຫ່ງຊາດເຂດ 13 ເລີ່ມທີ່ນຳເບີ 1 ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກສະໄໝທີ 11 ແລະ ສະໄໝທີ 12, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ. ນຳເບີ 2 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ. ນຳເບີ 3 ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ນຳເບີ 4 ທ່ານ ໄຊລືຊາ ອິນສີ ຊຽງໃໝ່ ກຳມະການປະຈຳພັກກະຊວງ, ປະທານຄະນະກວດກາພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ນຳເບີ 5 ທ່ານປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງເຈົ້າແຂວງສະຫວັນນະເຂດ. ນຳເບີ 6 ທ່ານ ພອນສານ ວິໄລເມັ້ງ ປະທານກວດກາຄະນະສູນກາງສະຫະພັນກຳມະບານລາວ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ນຳເບີ 7 ທ່ານປະລິນຍາເອກ ອາຄົມ ປະເສີດ ກຳມະການຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ນຳເບີ 8 ທ່ານ ແສນສັກ ພິມວົງສາ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ. ນຳເບີ 9 ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. ນຳເບີ 10 ທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ນຳເບີ 11 ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ. ນຳເບີ 12 ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 13 ທ່ານ ດອກເຕີ ຈັນທະລາ ພາມີສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ນຳເບີ 14 ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. ນຳເບີ 15 ທ່ານນາງ ມະໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ນຳເບີ 16 ທ່ານປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ນຳເບີ 17 ທ່ານນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ. ນຳເບີ 18 ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ຮອງຫົວໜ້າກົມເລຂານຸການ. ນຳເບີ 19 ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ຕຳແໜ່ງຊັ້ນທູດ, ເອກອັກຄະລັດຖະທູດ. ນຳເບີ 19 ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ຕຳແໜ່ງຊັ້ນທູດ, ເອກອັກຄະລັດຖະທູດ. ນຳເບີ 20 ທ່ານ ບຸນຍົງ ພົນເສນາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກົດໝາຍ, ກຳມາທິການກົດໝາຍສະພາແຫ່ງຊາດ. ນຳເບີ 21 ທ່ານນາງ ຫົງຄຳ ໄຊຍະຄົມ ຮອງເລຂາໜ່ວຍພັກ, ຮອງປະທານກຳມະການເສດຖະກິດ, ແຜນການ, ການເງິນ ສະພາປະຊາຊົນແຂວງ. ນຳເບີ 22 ທ່ານສາດສະດາຈານປະລິນຍາເອກ ຫົງຄຳ ສຸວັນນະວົງ ເລຂາຈຸພັກ, ປະທານສະຖານີໂທລະພາບທີວີລາວ. ນຳເບີ 23 ທ່ານນາງ ສຸກມາລາ ຈັນທະວົງ ເລຂາໜ່ວຍພັກຮາກຖານ ຫົວໜ້າພະແນກຍຸຕິທຳແຂວງ. ນຳເບີ 24 ທ່ານນາງ ບໍ່ແກ້ວ ແກ້ວພາວັນ ຄະນະພັກຮາກຖານ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ນຳເບີ 25 ທ່ານພັນໂທ ພູມີດາວອນ ອາດສະພັນທອງ ຮອງເລຂາໜ່ວຍພັກ ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ. ນຳເບີ 26 ທ່ານນາງ ບັງອອນ ພິມມະສານ ເລຂາໜ່ວຍພັກຮາກຖານ ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ ເລຂາຄະນະບໍລິຫານງານຊາວໜຸ່ມແຂວງ. ນຳເບີ 27 ທ່ານຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ ມະຫາວິທະຍາໄລສະຫວັນນະເຂດ ຮັກສາການແທນຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ. ນຳເບີ 28 ທ່ານປະລິນຍາເອກ ທະນົງຊາຍ ສຸກຄຳທັດ ເລຂາໜ່ວຍພັກຮາກຖານ ຫົວໜ້າຄະນະຄຸ້ມຄອງເສດຖະກິດພິເສດແຂວງສະຫວັນນະເຂດ. ສ່ວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງນະຄອນໄກສອນພົມວິຫານ ນຳໂດຍທ່ານ ວາລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ ຜູ້ສະໝັກນຳເບີ 1. ພ້ອມນີ້ໄດ້ຮຽກຮ້ອງຜູ້ມີສິດເລືອກຕັ້ງທີ່ມີອາຍຸແຕ່ 18 ປີຂຶ້ນໄປ ຕ້ອງຮ່ວມໃຈກັນອອກໃຊ້ສິດເລືອກຜູ້ແທນໃນວັນອາທິດ ວັນທີ 22 ກຸມພາ 2026 ນີ້. ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ນີ້ ແມ່ນການເລືອກເອົາຕົວແທນຂອງພໍ່ແມ່ປະຊາຊົນ ກໍຄືພະນັກງານທີ່ເຂົ້າຮ່ວມໃນທີ່ນີ້ ເພື່ອເຮັດໜ້າທີ່ໃນການຄົ້ນຄວ້າ ການຮັບຮອງລັດຖະທຳມະນູນ, ກົດໝາຍ, ການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ການຕິດຕາມກວດກາການເຄົາລົບການປະຕິບັດກົດໝາຍຂອງອົງການລັດ ແລະ ການໃກ້ຊິດຕິດແທດກັບພໍ່ແມ່ປະຊາຊົນ ເພື່ອຮັບເອົາຄຳສະເໜີຂອງພໍ່ແມ່ປະຊາຊົນ ສະເໜີຕໍ່ກອງປະຊຸມສະພາ ແລະ ສະເໜີຕໍ່ອົງການທີ່ກ່ຽວຂ້ອງເພື່ອແກ້ໄຂ, ພ້ອມທັງຕິດຕາມກວດກາຜົນການແກ້ໄຂດັ່ງກ່າວ. ອັນນີ້ແມ່ນຄວາມໝາຍຄວາມສຳຄັນຂອງໜ້າທີ່ຂອງສະມາຊິກສະພາແຫ່ງຊາດ ແມ່ນປະຕິບັດຄືແນວນັ້ນ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ຄະນະທີ 1 ພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ເມືອງທ່າປາງທອງ ເປັນເມືອງສຸດທ້າຍຂອງແຂວງສະຫວັນນະເຂດ. ໃນວັນທີ 19 ກຸມພາ 2026 ທ່ານນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຜູ້ສະໝັກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ນຳເບີ 1 ໄດ້ນຳພາຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຄະນະທີ 1 ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງທ່າປາງທອງ ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ, ໂດຍພິທີໄດ້ຈັດຂຶ້ນທີ່ສະໂມສອນຂອງເມືອງທ່າປາງທອງ, ຊຶ່ງຖືວ່າເປັນເມືອງທີ 14 ຂອງການເຄື່ອນໄຫວພາຍໃນແຂວງສະຫວັນນະເຂດ. ສຳລັບການລົງເຄື່ອນໄຫວໃນຄັ້ງນີ້, ຄະນະຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນ 14 ທ່ານ, ຍິງສາມທ່ານ, ຈາກຈຳນວນທັງໝົດ 28 ທ່ານ, ຍິງເຈັດທ່ານ, ທີ່ໄດ້ແບ່ງອອກເປັນສອງຄະນະ. ພ້ອມດຽວກັນນັ້ນ, ມີຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເມືອງທ່າປາງທອງ ແມ່ນມີຈຳນວນເຈັດທ່ານ, ຍິງສອງທ່ານ. ການພົບປະໃນຄັ້ງນີ້ເພື່ອແນະນຳຕົວ, ສະເໜີຕົວ, ນຳສະເໜີປະຫວັດ ແລະ ຜົນງານຜ່ານມາຂອງຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ແກ່ຜູ້ມີສິດປ່ອນບັດ ເພື່ອໃຫ້ໄດ້ຮັບຮູ້ ແລະ ພິຈາລະນາເລືອກຕັ້ງຕາມສິດຂອງຕົນ. ໂອກາດນີ້ ທາງອຳນາດການປົກຄອງເມືອງ ກໍຄືຜູ້ມີສິດເລືອກຕັ້ງ ກໍໄດ້ມີຄຳສະເໜີແລກປ່ຽນ ເພື່ອການພັດທະນາ, ໂດຍສະເພາະແມ່ນການພັດທະນາພື້ນຖານໂຄງລ່າງ, ຖະໜົນຫົນທາງ, ລະບົບຊົນລະປະທານ ແລະ ປາກົດການຫຍໍ້ທໍ້ທາງສັງຄົມ. ໃນໂອກາດນີ້, ທ່ານນາງ ສຸນທອນ ໄຊຍະຈັກ ໄດ້ເນັ້ນຢ້ຳເຖິງຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງວ່າ ການເລືອກຕັ້ງຕົວແທນຂອງປະຊາຊົນ ເພື່ອນຳເອົາຄວາມມຸ່ງມາດປາດຖະໜາ ແລະ ບັນຫາຄວາມເດືອດຮ້ອນ ເຂົ້າສູ່ການພິຈາລະນາໃນສະພາ, ພ້ອມທັງເປັນຂົວຕໍ່ລະຫວ່າງທ້ອງຖິ່ນກັບຂັ້ນແຂວງ ແລະ ຂັ້ນສູນກາງ ໃນການນຳເອົາແຜນງົບປະມານໄປສູ່ການພັດທະນາເສດຖະກິດສັງຄົມຢ່າງມີປະສິດທິຜົນ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງພ້ອມພາກັນໄປປ່ອນບັດເລືອກຕັ້ງທີ່ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງໃນອີກບໍ່ດົນນີ້ ໃຫ້ກາຍເປັນບຸນປາງໃຫຍ່ ແລະ ໃຫ້ໄດ້ສີ່ຄາດໝາຍທີ່ວາງໄວ້ອີກດ້ວຍ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ສືບຕໍ່ໄປພົບປະສະເໜີໂຕຕໍ່ຜູ້ມີສິດເລືອກຕັ້ງເມືອງເຊໂປນ. ຕອນບ່າຍວັນທີ 15 ກຸມພາ 2026 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງສະຫວັນນະເຂດ ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ນ້ຳເບີ 2 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ສືບຕໍ່ນຳພາບັນດາທ່ານຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ໂດຍລວມມີ 14 ທ່ານ, ຍິງສີ່ທ່ານ ລົງເຄື່ອນໄຫວແນະນຳຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ເມືອງເຊໂປນ ທີ່ສະໂມສອນເມືອງ, ເຊິ່ງມີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງເຊໂປນ ຈຳນວນເຈັດທ່ານ, ຍິງສອງທ່ານ, ນຳໂດຍທ່ານ ພົງຄຳຮັກ ບຸດທະວົງ ກຳມະການພັກແຂວງ ເລຂາພັກເມືອງ ຜູ້ສະໝັກນ້ຳເບີ 1 ເຂົ້າຮ່ວມເຄື່ອນໄຫວໃນຄັ້ງນີ້. ມີຄະນະນຳຂອງເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນ ຜູ້ມີສິດເລືອກຕັ້ງອ້ອມຂ້າງເມືອງເຂົ້າຮ່ວມຮັບຟັງ. ສຳລັບການກຽມຄວາມພ້ອມດ້ານການເລືອກຕັ້ງຢູ່ເມືອງເຊໂປນ, ຜ່ານການເກັບກຳຂໍ້ມູນຂອງຄະນະຮັບຜິດຊອບໃຫ້ຮູ້ວ່າ ທົ່ວເມືອງມີປະຊາກອນທັງໝົດ 69,936 ຄົນ, ຍິງ 34,932 ຄົນ, ໃນນັ້ນມີຜູ້ມີສິດເລືອກຕັ້ງຕາມສຳມະໂນຄົວ ແລະ ມາຈາກທ້ອງຖິ່ນອື່ນ 40,350 ຄົນ, ຍິງ 19,500 ກວ່າຄົນ ແລະ ມີໜ່ວຍປ່ອນບັດທັງໝົດ 65 ໜ່ວຍ. ພາຍຫຼັງຜ່ານປະຫວັດການເຄື່ອນໄຫວແຕ່ລະໄລຍະຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ຈຳນວນ 28 ທ່ານ, ຍິງເຈັດທ່ານ, ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳ, ຕັດສິນໃຈເລືອກເອົາຕົວແທນຂອງຕົນ ເພື່ອປະຕິບັດໜ້າທີ່ບັນຫາຕົກລົງພື້ນຖານຂອງຊາດຢູ່ກອງປະຊຸມສະພາແຫ່ງຊາດ ແລະ ບັນຫາພື້ນຖານຂອງທ້ອງຖິ່ນຢູ່ກອງປະຊຸມສະພາປະຊາຊົນຂັ້ນແຂວງ, ພ້ອມທັງຍົກໃຫ້ເຫັນຄວາມໝາຍ, ຄວາມສຳຄັນ, ພາລະບົດບາດ, ສິດໜ້າທີ່ຂອງສະມາຊິກສະພາແຫ່ງຊາດ ໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ເພື່ອນຳໄປຄົ້ນຄວ້າ, ພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ແທນຂອງຕົນ ທີ່ເຫັນວ່າມີມາດຖານຄົບຖ້ວນເຂົ້າໄປເຮັດວຽກຢູ່ໃນສະພາ. ໂອກາດນີ້ຕາງໜ້າໃຫ້ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກໍໄດ້ເຜີຍແຜ່ວິໄສທັດໃນການສ້າງສາພັດທະນາປະເທດຊາດ, ພ້ອມທັງເປີດເປັນເວທີເພື່ອໃຫ້ອຳນາດການປົກຄອງ ແລະ ປະຊາຊົນໄດ້ສະເໜີຕໍ່ການພັດທະນາທ້ອງຖິ່ນຮາກຖານ. ຫຼັງຈາກນັ້ນ, ທ່ານ ບຸນໂຈມ ອຸບົນປະເສີດ ກໍໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນທີ່ໄດ້ກຳນົດເປົ້າໝາຍການນຳຂັ້ນສູງຂອງພັກລັດ ລົງສະໝັກການເລືອກຕັ້ງໃນຄັ້ງນີ້, ເນື້ອແທ້ແມ່ນການເພີ່ມການນຳພາຂອງພັກ ຕໍ່ວຽກງານຂອງອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ດ້ານການເພີ່ມພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ມີຈຳນວນເພີ່ມຂຶ້ນ, ແນໃສ່ເພື່ອປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດ ໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການຜັນຂະຫຍາຍແນວທາງມະຕິຄຳສັ່ງຂອງພັກເຂົ້າໃນການປະຕິບັດພາລະບົດບາດຂອງສະພາແຫ່ງຊາດ, ເປັນຕົ້ນການສ້າງ ແລະ ປັບປຸງກົດໝາຍ, ການຕົກລົງບັນຫາສຳຄັນຂອງຊາດ, ການຍົກສູງບົດບາດການຕິດຕາມກວດກາຕໍ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ຮຽກຮ້ອງຜູ້ມີສິດເລືອກຕັ້ງໃນທົ່ວເມືອງເຊໂປນ ຈົ່ງພ້ອມກັນໄປໃຊ້ສິດຂອງຕົນໃນການເລືອກຕັ້ງ ໃນວັນອາທິດທີ 22 ກຸມພາທີ່ຈະມາເຖິງນີ້. ໂອກາດພົບປະສະເໜີຕົວຄັ້ງນີ້, ຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ກໍໄດ້ມອບເຂົ້າສານຈຳນວນ 13 ໂຕນ ລວມມູນຄ່າ 468 ລ້ານກີບ ໃຫ້ເມືອງເຊໂປນ ເພື່ອນຳໄປແກ້ໄຂຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ ແລະ ຜູ້ຂາດເຂີນຕ່າງໆຂອງເມືອງ. ໃນເວລາຕໍ່ມາ, ຄະນະດັ່ງກ່າວກໍໄດ້ໄປຢ້ຽມຢາມເບິ່ງການພັດທະນາໃນເຂດເມືອງເຊໂປນ ກໍຄືແຂວງສະຫວັນນະເຂດ, ຢາມການພັດທະນາບໍລິສັດລາວເຊັນເຄີ ຢູຊິງ ຣີຊອດຊີສ ຈຳກັດຜູ້ດຽວ ຫຼື ໂຮງງານຫຼອມທອງ. ຕາມການລາຍງານຂອງຄະນະຮັບຜິດຊອບໃຫ້ຮູ້ວ່າ, ໂຮງງານໄດ້ສ້າງຕັ້ງຂຶ້ນໃນວັນທີ 6 ມີນາ 2024 ທີ່ຕັ້ງຢູ່ໃນເຂດເສດຖະກິດພິເສດໂຊນ E ບ້ານແກ້ງ ເມືອງເຊໂປນ ແຂວງສະຫວັນນະເຂດ, ເຊິ່ງເປັນໜຶ່ງໃນບໍລິສັດທີ່ສຳຄັນໃນເຂດເສດຖະກິດພິເສດແຂວງສະຫວັນນະເຂດ. ໂຄງການຂອງບໍລິສັດໄດ້ກວມເອົາເນື້ອທີ່ທັງໝົດ 20 ເຮັກຕາ, ທຶນຈົດທະບຽນເປັນ 3 ລ້ານໂດລາສະຫະລັດ ແລະ ທຶນທັງໝົດແມ່ນ 74 ລ້ານໂດລາສະຫະລັດ. ບໍລິສັດມີກຳລັງການຜະລິດທອງແມ່ນ 50,000 ໂຕນຕໍ່ປີ. ໃນປັດຈຸບັນ, ບໍລິສັດໄດ້ປະກອບເອກະສານການດຳເນີນທຸລະກິດເປັນລະບຽບຮຽບຮ້ອຍແລ້ວ, ກຳລັງດຳເນີນການກໍ່ສ້າງໂຄງລ່າງພື້ນຖານຕາມແຜນການ. ຄາດວ່າວຽກງານກໍ່ສ້າງໂຄງລ່າງພື້ນຖານໄລຍະທຳອິດຈະສຳເລັດໃນເດືອນພຶດສະພາ 2026, ໄລຍະຕິດຕັ້ງ ແລະ ທົດລອງດັດແປງເຄື່ອງຈັກອຸປະກອນແມ່ນ 6 ເດືອນ ແລະ ຈະເລີ່ມທົດລອງການຜະລິດໃນເດືອນຕຸລາປີ 2026 ເປັນຕົ້ນໄປ. ພາຍຫຼັງໂຄງການໄດ້ດຳເນີນການຜະລິດເຕັມສ່ວນແລ້ວ, ຄາດວ່າຈະສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນ 500 ກວ່າຕຳແໜ່ງ. ບໍລິສັດໄດ້ເອົາໃຈໃສ່ວຽກງານດ້ານສິ່ງແວດລ້ອມ, ສັງຄົມ ແລະ ການຄຸ້ມຄອງ ແລະ ໃຫ້ການຝຶກອົບຮົມທັກສະວິຊາຊີບທີ່ເປັນລະບົບໃຫ້ແກ່ພະນັກງານ ເພື່ອຍົກສູງຄວາມສາມາດ ແລະ ລະດັບການດຳລົງຊີວິດປະຈຳວັນຂອງປະຊາຊົນທ້ອງຖິ່ນ. ຜ່ານການດຳເນີນງານຢ່າງຕໍ່ເນື່ອງ, ບໍລິສັດຈະຊຸກຍູ້ການພັດທະນາດ້ານເສດຖະກິດຂອງທ້ອງຖິ່ນ ແລະ ມອບພັນທະອາກອນໃຫ້ລັດຖະບານ ແລະ ສ້າງລາຍຮັບທີ່ຍືນຍົງໃຫ້ແກ່ປະຊາຊົນທ້ອງຖິ່ນ, ຈະສ້າງຜົນປະໂຫຍດທາງເສດຖະກິດ ແລະ ການພັດທະນາສັງຄົມພ້ອມໆກັນ.